ສະບາຍດີ ມາຣີວິວເນາະ ເປັນສິນຄ້າດຽວຕັນ ໜ້າຈະເປັນຕູ້ຈອດເນາະ. ແກະເບິ່ງເລີຍ. ໂອເຄ ເດວຕັນ ຕູ້ເຊື່ອມມິກ ເອົາອັນນັ້ນເນາະ ເສຍໄຟ 220 ທູບ 0.8/1 ມິນເນາະ. ອັນນີ້ຝັກຄໍ ລວດເຊື່ອມ ຂອງໃໝ່ເດີ. ແກະດ້ານໃນເລີຍ. ໂອເຄ ເປັນຫຍັງ ຄູ່ມື ປຶ້ມຄູ່ມື. ເອົາສາຍອາກ ສາຍກາວນະ ແຂງແຮງ. ອໍ ສາຍຈອດ ຄວາມຍາວປະມານ 1 ແມັດ. ໂອ້ ແຂງເດີ ໂອເຄເລີຍ. ແຂງໃຊ້ໄດ້. ວັດສະດຸຖືວ່າໂອເຄເລີຍ. ຕິດໜ້ອຍດຽວສາຍສັ້ນໂພດ ກາວສັ້ນໂພດ. ອຸປະກອນການຂູດ ອີ່ຫຍັງວະນີ້ ນີ້ວ່າແນວໃດ ຕົວນີ້ເຄາະ ຂູດ. ໂອ້ ຕົວນີ້ເລືອດ ຕົວນີ້ ຕູ້ຝັກຄໍເນາະ 1 ກິໂລນະ ບໍ່ແມ່ນ 0.45 ກິໂລ ບໍ່ຮອດເຄິ່ງກິໂລຊ້ຳ 1 ມິນເດີ. ໂອ້ ຕົວເດັດ ຕົວເຊື່ອມຝັກຄໍເນາະ ເລີຍ. ຖືວ່າວັດສະດຸໂອເຄເດ້. ໜ້າກາກໂຕນີ້ບໍ່ໃສ່. ຢາກຜິດຫວັງໜ້ອຍໜຶ່ງ ຕູ້ນ້ອຍເນາະ ເບິ່ງໃນຮູບຄືຕູ້ໃຫຍ່ ຕູ້ນ້ອຍ. ຕູ້ນ້ອຍເນາະ ບໍ່ແມ່ນຕູ້ໃຫຍ່. ນ້ອຍກະທັດລັດເລີຍ ນີ້ເນາະ ຕາມນີ້ເລີຍ. ຕູ້ຢາກນ້ອຍເນາະ ໂຕນີ້ຊິແມ່ນເຂົ້ານີ້ ຕົວນີ້ ເຂົ້ານີ້ເລີຍເນາະ ຈຸດໃສ່ ຕົວນີ້ກໍສະປຣິງ ໂອເຄ. ນີ້ເນາະ ເຂົ້ານີ້ມັນຈະໝູນກັບຄືນເອງມັນນະ ໂອເຄ. ຕົງປົກຢູ່ເນາະສິນຄ້າ ແຕ່ວ່າຕິແຕ່ມັນນ້ອຍເນາະ ບໍ່ຮູ້ວ່າຊິໃຊ້ງານໄດ້ສ່ຳໃດ. ໂອເຄ ຕົວນີ້ກະຊິແມ່ນໃສ່ນີ້ບໍ່ ນີ້ເນາະ. ນີ້ນະ ຕົວນີ້ ນີ້ເຫຼັ້ມມັນ ກາວ ໃສ່ກາວ ໂອ້ ນ້ຳໜັກເບົາເນາະ ສາຍດຳ ໂອເຄຢູ່ ຟືນເນາະ ຟືນເຊື່ອມ ໂອເຄ. ຕົວນີ້ສຳລັບຈອດ ໂອເຄ.